ນີ້ເນາະ ທຳມະຊາດບ້ານເຮົາຢູ່ພູຜາປ່າດົງ ໃຫ້ພີ່ນ້ອງຊາວບ້ານເຮົາ ເພາະວ່າເຮົາເຜົ່າວັງກອງນີ້ຢູ່ບ້ານນອກບ້ານນາ ເຮັດໄຮ່ກໍບໍ່ຄືເຮັດນາເດ້ເນາະ. ເອົາ ທຸກຄົນ ໃກ້ຊິຮອດໄຮ່ພີ່ນ້ອງຄືເກົ່ານີ້ ໄຮ່ຢູ່ພູເດ້ ເພື່ອຊິໄດ້ຄລິບນີ້ທຸກຄົນ ມັນບໍ່ໄດ້ງ່າຍເດ້ ຂຶ້ນພູຜາປ່າດົງຄົນດຽວຕະຫຼອດ ບາງມື້ກະຖ່າຍຄລິບທຳມະຊາດແຖວບ້ານ ບາງມື້ກະຖ່າຍຄລິບໄປໃສ່ມອງ ແຕ່ມື້ນີ້ບ່າວເພັດກະຂຶ້ນພູຄືເກົ່າເນາະ. ຖ່າຍຄລິບຂຶ້ນພູເດີ ບ່າວເພັດກໍບໍ່ໄດ້ພັກ ບໍ່ໄດ້ຢູ່ບ້ານຫຼາຍໆເດ້ ຄັນຢູ່ບ້ານກໍຖ່າຍຄລິບເອົາໄປໃສ່ມອງເນາະ ຄັນບໍ່ໄດ້ຢູ່ບ້ານກໍຖ່າຍຄລິບທຳມະຊາດຢູ່ບ້ານ ຫຼືວ່າຂຶ້ນພູເນາະ. ເມື່ອຍກໍອົດເອົາແຫຼະພີ່ນ້ອງເອີຍ ຂະໜາດຜູ້ສາວບໍ່ໄດ້ຮັກເຮົາກໍຍັງອົດໄດ້ເນາະ. ເອົາ ຊິສໍຫຍັງກັບເລື່ອງທີ່ເຮົາອົດເມື່ອຍ. ເອົາ ໃກ້ຊິຮອດແລ້ວເບິ່ງ ໂອ້ຍ ນີ້ກໍຈະເປັນໂຕບພີ່ນ້ອງເຮັດໄຮ່ເດີ. ຂຶ້ນພູຄືເກົ່າ ເບິ່ງພີ່ນ້ອງ ນີ້ ຈຸດນີ້ກໍເປັນຫ້ວຍທຳມະຊາດ. ວ້າວ ມ່ວນຫຼາຍ ມ່ວນຫຼາຍ. ຂ້ອຍກະບໍ່ໄດ້ເວົ້າເກັ່ງພາສາລາວທຸກຄົນ ຈັກເວົ້າຖືກຈັກຜິດກໍບໍ່ຮູ້ໃດເນາະ. ເວົ້າແນວແບບຕາມທີ່ເຂົ້າໃຈເນາະ ເວົ້າກໍບໍ່ໄດ້ເກັ່ງ ເພາະວ່າຂ້ອຍກໍບໍ່ໄດ້ຮຽນໜັງສືທີ່ວ່າຈົບເປັນ ມ.ຕົ້ນ ມ.ປາຍຄືເຂົາ ຮຽນແຕ່ ປ.5 ຊັ້ນປະຖົມ ຢູ່ບ້ານນອກບ້ານນາເຮົາເອງ ຈົບຊັ້ນປະຖົມກໍເລີຍອອກເຮັດໄຮ່ເຮັດສວນນຳພໍ່ແມ່ຕະຫຼອດທຸກໆມື້ ທຸກໆປີ. ແຕ່ມື້ນີ້ກໍຫາຄັ້ງແລກທີ່ເຂົ້າກ້ອງ ແລະ ເວົ້າພາສາລາວ ບໍ່ຮູ້ຄືກັນວ່າມັນຊິຖືກເນາະ ຫຼືວ່າຜິດ. ເວົ້າກໍບໍ່ໄດ້ເກັ່ງເດ້ ສຳນຽງກໍບໍ່ໄດ້ຄືຄົນລາວຊ້ຳເນາະ ແຕ່ກໍບໍ່ເປັນຫຍັງ ເຮົາກໍເລີ່ມເວົ້າພາສາລາວຄັ້ງແລກນີ້ແຫຼະ. ຂ້ອຍກໍເປັນບ່າວເຜົ່າມັງກອງທຸກຄົນ ຄົນລາວເທິງເນາະ. ນີ້ເນາະ ທຳມະຊາດບ້ານເຮົາຢູ່ພູຜາປ່າດົງ ໃຫ້ພີ່ນ້ອງຊາວບ້ານເຮົາ ເພາະວ່າເຮົາເຜົ່າມັງກອງນີ້ຢູ່ບ້ານນອກບ້ານນາ ເຮັດໄຮ່ກໍບໍ່ຄືເຮັດນາເດ້ເນາະ. ເຮັດໄຮ່ກໍຄືວ່າຖາງປີດຽວກໍໄດ້ເຮັດປີດຽວ ບໍ່ໄດ້ເຮັດຫຼາຍປີຄືນາເນາະ. ເພາະວ່າບ່ອນໃດງາມກໍໄດ້ເຮັດ 2 ປີເນາະ ຖ້າບໍ່ໄດ້ງາມກໍເຮັດປີດຽວແລ້ວຖາງໃໝ່ຕໍ່ທຸກໆປີ. ເຮັດໄຮ່ນີ້ມັນລຳບາກທຸກຄົນ. ເຮັດນານີ້ສະບາຍເນາະ. ນີ້ເບິ່ງໄຮ່ກໍບັກກວ້າງໆໜຶ່ງ. ແຕ່ລະປີກໍບາງຄົນກໍໄດ້ 10 ສອບ ຫຼື 20 ສອບ, ບາງຄົນກໍໄດ້ສູງສຸດກໍ 40 50 ສອບ ປະມານນີ້ແຫຼະ ເຮັດໄຮ່ເຂົ້າໄຮ່ໄດ້ເນາະ. ເຮັດໄຮ່ກໍໄດ້ແຕ່ສ່ຳນີ້ແຫຼະ ບໍ່ຄືເຮັດນາເດ້. ຄັນເຮົາເຮັດກວ້າງໆຫຼາຍ ປະມານ 2 ເຮັກຕາ ກະຍັງບໍ່ໄດ້ຫຼາຍເນາະ ເຂົ້າໄຮ່ນີ້. ໂອ້ຍ ທຸກຄົນເອີຍ ເພາະວ່າບ້ານເຮົານີ້ສ່ວນຫຼາຍ ພີ່ນ້ອງເຮົາກະເຮັດໄຮ່ຫຼາຍກວ່າຄົນຢູ່ບ້ານເຮັດນາເນາະ. ຂະໜາດບ່າວເພັດກະຍັງເຮັດໄຮ່ເນາະ ບໍ່ມີນາເຮັດຄືເກົ່າ. ແບບນີ້ແຫຼະ ບ່າວເພັດກະເຮັດໄຮ່ຢູ່ພູນີ້. ທາງບ່າວເພັດເຮັດໄຮ່ເບິ່ງ ຖ່າຍໃຫ້ເບິ່ງ ພຸ້ນ ກາຍພູໂຕນີ້ອີກເນາະ ມັນໄກພຸ້ນແຫຼະ. ເວລາຂຶ້ນທາງໄຮ່ ແລ້ວກະເຮັດໄຮ່ ເຮີໄຮ່ ສັກໄຮ່ບໍ ເສຍຫຍ້າບໍເນາະ ຍາມຮູດເຂົ້າບໍ ບໍ່ມີເວລາກັບບ້ານເລີຍ ນອນຢູ່ພຸ້ນເລີຍ. ລ້ຽງແບ້ ລ້ຽງງົວບໍ ລ້ຽງໄກ່ເນາະ ທຳມະຊາດ. ແຕ່ວ່າດຽວນີ້ຍັງບໍ່ທັນຮອດລະດູຂຶ້ນພູຖາງໄຮ່ເນາະ ປະມານເດືອນ 1 ຫາເດືອນ 2 ກໍເລີ່ມຖາງໄຮ່ແລ້ວຄືເກົ່າ. ຄັນໄດ້ນານີ້ ໂອ້ ຄືຊິສະບາຍເນາະ. ບໍ່ໄດ້ຂຶ້ນພູຜາປ່າດົງແບບນີ້ນາ ບໍ່ໄດ້ຂຶ້ນພູຜາປ່າດົງແບບນີ້ແຫຼະເນາະ. ແຕ່ເຮັດແນວໃດເຮົາກະທຸກຄົນຍາກ ເຮັດນາກະບໍ່ມີເງິນຄຳ. ຊ່ວງນີ້ເຂົາຈ້າງເຮັດນາກະແຮງແພງ ປະມານ 40 50 ລ້ານພຸ້ນແຫຼະ ຈັ່ງໄດ້ນາທົ່ງໜຶ່ງເນາະ. ເຮົາກໍບໍ່ໄດ້ເງິນ ຄອຍຫາເງິນ ເງິນກໍຫາຍາກຄູ່ຊຸມື້ນີ້ ແຕ່ເຮົາໃຊ້ງ່າຍ ບໍ່ວ່າແຕ່ໃຜດອກເນາະ. ເວລາເຮົາຫານີ້ ໂອ້ຍ ທຸກຄົນເອີຍ ເຮົາໄດ້ 10 20 ພັນກໍມັນບໍ່ໄດ້ງ່າຍເດ້. ຕ້ອງໃຊ້ຄວາມຮູ້ ຄວາມດຸໝັ່ນຂະຫຍັນ ອົດທົນ. ບາດເຮົາໄດ້ໄປແລ້ວ ຮອດວິນາທີກະເບິດເງິນເປັນແສນເປັນລ້ານເນາະ ທີ່ຫາມາໄດ້ຫຼາຍມື້ຫຼາຍເດືອນ. ນີ້ແຫຼະ ເຮົາບໍ່ຮູ້ການເກັບອອມເງິນ ຫາເງິນກະຮູ້ເນາະ ເຮົາໄປຮັບຈ້າງຜູ້ນັ້ນຜູ້ນີ້ ໃຊ້ເວລາເບິດມື້ 24 ຊົ່ວໂມງ ແຕ່ບາດເຮົາໃຊ້ເງິນກະບໍ່ຮອດ 24 ຊົ່ວໂມງຊ້ຳ ວິນາທີດຽວກະເບິດແລ້ວເນາະ. ບໍ່ວ່າແຕ່ໃຜເດີນີ້ ຫຼາຍຄົນຄິດວ່າເຂົ້າໃຈຄືຂ້ອຍກະຄືກັນເບິດ. ມີແຕ່ຄວາມຂະຫຍັນ ຄວາມເກັບອອມບໍ່ມີເລີຍ. ແຕ່ຂ້ອຍກະກຳລັງພະຍາຍາມປັບຕົວເອງ ການປ່ຽນແປງໃຊ້ຊີວິດໃຫ້ເປັນລະບຽບວ່າຊັ້ນຊະເນາະ. ຫາມັນທຸກມັນຍາກຕ້ອງປະຢັດແດ່ ຄັນເຮົາບໍ່ໄດ້ປະຢັດກະຂຶ້ນພູແບບນີ້ຕະຫຼອດທຸກໆປີ. ເຮົາກະເຮັດໄຮ່ຕະຫຼອດແບບນີ້ທຸກໆປີແຫຼະ ບໍ່ໄດ້ເຮັດນາຄືເຂົາແຫຼະເນາະ. ຄວາມຝັນບ່າວເພັດກໍຄືວ່າ ຖ້ານັບແຕ່ວັນນີ້ເປັນຕົ້ນໄປ ມື້ໃດກໍຢ່າ ຖ້າມີເງິນກໍຢາກໄດ້ນາເນາະ ຢາກໄດ້ນາເຮັດສະບາຍ. ຖ້າມີນາແລ້ວກໍຫາເງິນໄດ້ເນາະ. ແຕ່ວ່າຊ່ວງນີ້ຫາເງິນກໍໄດ້ກໍບໍ່ໄດ້ ເພາະວ່າເຮັດໄຮ່ມັນຍາກໜ້ອຍໜຶ່ງ. ອັນນີ້ກໍຄືວ່າພູຜາປ່າດົງ ຕົ້ນໄມ້ໃບຫຍ້າ. ທຸກຄົນ ນີ້ພູທີ່ຂ້ອຍເວົ້າສູງມື້ກີ້ເຫັນ ໃກ້ຊິຮອດແລ້ວ ເບິ່ງພຸ້ນ ຈັກໜ້ອຍຂ້ອຍໄປຮອດໄດ໋. ແລ້ວກະພູທາງນີ້ທີ່ຂ້ອຍຖ່າຍມື້ກີ້ກະ ຂ້ອຍເວົ້າວ່າໄກໂພດນີ້ກໍຮອດແລ້ວນີ້ ເຫັນບໍ່? ຂ້ອຍໄປມື້ນີ້ເບິດມື້ເລີຍໄດ໋. າະວ່າຢາກໄດ້ຄລິບຕາມທຳມະຊາດເນາະ ເຮົາໄປໄກປານໃດກໍຕ້ອງໄປແຫຼະເນາະ ບໍ່ຢ້ານຫຍັງ ນີ້ເຂົ້ານ້ຳກໍກຸຍເອົາແລ້ວ ຖືແລ້ວ ມື້ນີ້ເນາະ. ເອົາ ທຸກຄົນ ນີ້ກໍເປັນພູທີ່ສູງໆ ຂ້ອຍຖ່າຍຕອນທີ່ຂ້ອຍກຳລັງຂຶ້ນເນາະ ໃກ້ຊິຮອດແລ້ວ. ອັນນີ້ກໍເປັນທຳມະຊາດບ້ານເຮົາເດີ ຈະເປັນພູຜາປ່າດົງໃຫ້ພີ່ນ້ອງເຮົາໄດ້ນີ້ເນາະ ນີ້ ດອກເພັດກໍຂຶ້ນ ໂອ້ຍ ທຸກຄົນເອີຍ ໄປແທ້ໄປວ່າໄດ້ມື້ນີ້ໄດ້ ບໍ່ໄດ້ພັກບໍ່ໄດ້ເຊົາເນາະ ໄປຖ່າຍເບິດພູເລີຍໄດ໋ ເທົ່າທີ່ໄຫວເນາະ ທຳມະຊາດບ້ານເຮົາເອງເນາະ ນີ້ເນາະ ຍ່າງໄປຄົນດຽວ. ຕອນນີ້ກໍຂຶ້ນພູເນາະ ທ່ຽວທຳມະຊາດ. ທ່ຽວມື້ນີ້ກະຄົນດຽວເນາະ. ທຸກຄົນ. ທຳມະຊາດບ້ານເຮົາ. ໄປທ່ຽວມາ ມ່ວນເດ້ ໄປຄົນດຽວ. ອັນນີ້ຄືວ່າທຳມະຊາດ ພູຜາປ່າດົງ. ບ່າວເພັດກະຖ່າຍທຳມະຊາດເນາະ ມື້ນີ້. ຊິປິດຄລິບກ່ອນທຸກຄົນ ຢ່າລືມເປັນກຳລັງໃຈໃຫ້ບ່າວເພັດ ຢ່າລືມກົດໄລ ກົດແຊ ກົດຕິດຕາມເນາະ. ຄລິບນີ້ກໍປະມານນີ້ກ່ອນ ບ່າວເພັດກໍຊິປິດຄລິບ ບາຍບາຍທຸກຄົນ ເຈີກັນໃໝ່.